ສະບາຍດີເດີ ສະບາຍດີກັນຕອນເຢັນ ພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍໄດ້ເຂົ້າຄົວອີກແລ້ວ ຄຶດຢາກລາບພີ່ນ້ອງເອີຍ ຄຶດຢາກລາບງົວ ແຕ່ວ່າມື້ນີ້ກະລາບງົວຂ້ອຍມັນກໍບໍ່ມີຫຼາຍຊີ້ນງົວຫັ້ນນະ ວ່າຊັ້ນຊະ ມັນມີຕອນດຽວ ຂ້ອຍກໍເລີຍຊິປະສົມກັບເນື້ອໝູ ແລ້ວກະໃສ່ຜ້າຂີ້ລິ້ວ ແລ້ວກະໃສ່ຕັບໄກ່ ພໍ່ແມ່ພີ່ນ້ອງ. ໂດນເຕີບລະ ຕັ້ງແຕ່ປີທີ່ແລ້ວ ປີທີ່ແລ້ວຕັ້ງແຕ່ກັບລາວເນາະ ໄປກິນລາບຂອງເອື້ອຍສາວ ຫຼືວ່າພີ່ສາວຂ້ອຍນະ ເພິ່ນຂາຍ ພີ່ນ້ອງເອີຍ ໂດນເຕີບລະ ເປັນປີລະວ່າຊັ້ນຊະ. ແຕ່ວ່າສູດເຮັດລາບຂ້ອຍນີ້ ຂ້ອຍຈະບໍ່ໄດ້ກິນດິບເດີພໍ່ແມ່ພີ່ນ້ອງ ເພາະວ່າຂ້ອຍເປັນຄົນບໍ່ມັກກິນດິບປານໃດວ່າຊັ້ນຊະ. ສັງເກດເນາະ ຂ້ອຍລົງຄລິບໄປຫຼາຍໆຄລິບ ມັນຈະບໍ່ມີແບບວ່າພວກຊອຍຈຸ ຫຼືວ່າຕົ້ມຫັ້ນຕົ້ມນີ້ ຫຼືວ່າຕຳຫັ້ນຕຳນີ້ເນາະ ທີ່ແບບວ່າກ່ຽວກັບດິບໆຫັ້ນນະ ສ່ວນຫຼາຍຈະບໍ່ມີເນາະ. ຖ້າຕຳກໍຄືລວກໃຫ້ມັນສຸກປະມານນັ້ນເນາະ. ຂ້ອຍຈະເປັນຄົນແບບວ່າບໍ່ກິນດິບ ບໍ່ກິນມາຕັ້ງແຕ່ໃດເດ້ ບໍ່ແມ່ນຫາກະວ່າຊິບໍ່ມາກິນ ບໍ່ກິນມາຕັ້ງແຕ່ນ້ອຍວ່າຊັ້ນຊະ. ເລື່ອງດິບໆດອນໆນີ້ບໍ່ກິນມາເລີຍລະວ່າຊັ້ນຊະ. ລະມື້ນີ້ເນາະ ພໍ່ແມ່ພີ່ນ້ອງ ຂ້ອຍກໍຊິຜັດເອົາເດີ ກະທຽມນີ້ກໍໄໝ້ແລ້ວພີ່ນ້ອງເອີຍ ຟາງຈັບກ້ອງຢູ່ ຈັກແມ່ນຊາດ ຜົວເຂົ້າມາເຫັນ ຜົວກໍວ່າ ຂາຕັ້ງກ້ອງເຈົ້າກໍມີ ເຈົ້າຄືບໍ່ເອົາມາໃຊ້? ຂ້ອຍກໍເລີຍວ່າ ໂອ້ ຄຶດພໍ້ວ່າຕົວເອງມີຂາຕັ້ງກ້ອງ ພໍ່ແມ່ພີ່ນ້ອງ. ຜົວວ່າອຸດສ່າຊື້ໃຫ້ ອຸດສ່າຊື້ໃຫ້ກໍເອົາໄປໄວ້ຫ້ອງເກັບຂອງ ບໍ່ແມ່ນຫຍັງດອກ ໂດນເຕີບລະ ມັນບໍ່ມີເວລາຖ່າຍຄລິບ ມັນບໍ່ມີເວລາແບບວ່າຊິມາເຮັດຄລິບຫັ້ນນະເນາະ. ຊ່ວງນີ້ກໍຮຽນແດ່ ແລ້ວກໍເຮັດງານໄປນຳແດ່ ຈັ່ງຊີ້ນະ. ຖ້າຫາກວ່າຊ່ວງໃດມີເວລາເຮັດຄລິບ ກໍຈະເອົາກ້ອງມາຕັ້ງ ຊ່ວງນີ້ບໍ່ມີເວລາ ກໍເລີຍເອົາໄປເກັບໄວ້ຫ້ອງເກັບຂອງ ມັນກໍເລີຍຄຶດບໍ່ພໍ້ພີ່ນ້ອງ. ກໍເລີຍເອົາມືນີ້ລະຈັບນະ ມື້ນີ້ບໍ່ເປັນຫຍັງ ເອົາມືຈັບຖ່າຍໄປກ່ອນເນາະ ມື້ໜ້າຈັ່ງຄ່ອຍວ່າກັນວ່າຊັ້ນຊະ. ຫຼັງຈາກນັ້ນເນາະ ຜັດກະທຽມໄປຈົນເຫຼືອງໄໝ້ວ່າຊັ້ນຊະ ໄໝ້ ທັງເຫຼືອງທັງໄໝ້ວ່າຊັ້ນຊະເນາະ. ຫຼັງຈາກນັ້ນກໍຈະເອົາໄປຜັດລວມກັນແບບນີ້ເລີຍ ພໍ່ແມ່ພີ່ນ້ອງ. ກໍມີຕັບໄກ່ ແລ້ວກໍມີຜ້າຂີ້ລິ້ວ ມີເນື້ອໝູ ແລ້ວກໍເນື້ອງົວເນາະ ໄປຜັດລວມກັນແບບນີ້ເລີຍ. ແລ້ວອັນນີ້ ພໍ່ແມ່ພີ່ນ້ອງເອີຍ ຂ້ອຍເຫັນແລ້ວມັນກໍໄດ້ຟີລບ້ານເຮົາ ຟີລບ້ານເຮົາທີ່ແບບວ່າໄປເກັບຜັກຢູ່ສວນຫຼັງບ້ານ ຫຼືວ່າຂ້າງຮົ້ວຂ້າງສວນຈັ່ງຊີ້ນະ ພໍ່ແມ່ພີ່ນ້ອງ. ອັນນີ້ຂ້ອຍປູກຢູ່ໜ້າຕ່າງເດີ ອັນນີ້ນະ ເກັບມາໃຫ້ມັນໄດ້ຟີລແບບນີ້ເລີຍ ຟີລແບບບ້ານນອກບ້ານນອກວ່າຊັ້ນຊະເນາະ. ຫຼັງຈາກນັ້ນຂ້ອຍກໍຜັດໄປຜັດໄປ ພໍ່ແມ່ພີ່ນ້ອງ ຜັດໄປນີ້ຂ້ອຍກໍໃສ່ນ້ຳແດ່ຈັກໜ້ອຍເນາະ ແລ້ວກໍຂ້ອຍກໍຊິປຸງນີ້ກໍຊິປຸງແບບວ່າລົດຊາດທຳມະດາໃດ໋ ຂ້ອຍບໍ່ປຸງແບບວ່າເຂັ້ມຂຸ້ນປານໃດ ເພາະວ່າຫຍັງ ນ້ຳນົວມັນກໍອອກຈາກເນື້ອໝູ ແລ້ວກະເນື້ອງົວ ອອກຈາກເນື້ອໄກ່ ຕັບໄກ່ວ່າຊັ້ນຊະເນາະ ມັນກໍຄ່ອນຂ້າງຈະມີລົດຊາດແບບນົວ ແລ້ວກະແຊບ. ລອງຊີມເບິ່ງ ໂດຍການທີ່ວ່າເຮົາບໍ່ໄດ້ໃສ່ຫຍັງນີ້ ກໍຮູ້ສຶກວ່າມັນແຊບນະ ພໍ່ແມ່ພີ່ນ້ອງ. ຖ້າຫາກວ່າເຮົາຕົ້ມແລ້ວເຮົາຜັດໄປນຳວ່າຊັ້ນຊະ ກ່ອນອື່ນກໍຜັດ ແລ້ວກໍມາຕົ້ມເນາະ ແລ້ວກໍເອົານ້ຳໃສ່ ນ້ຳນົວມັນກໍອອກ ແລ້ວກໍຊິປຸງລົດດ້ວຍນ້ຳປາເດ້. ມື້ນີ້ກໍຊິບໍ່ປຸງຫຍັງຫຼາຍເນາະ.